ບັນຍາກາດ ຕອນແລງໆ ບັນຍາກາດດີດີ ບັນຍາກາດດີຄັກ. ຕົ້ນໄມ້ ຕົ້ນອັນນະ ນີ້ຫົວສີໄຄ ເບິ່ງ ຕົ້ນຫົວສີໄຄ ມີແຕ່ຕົ້ນງາມໆ ຂຽວອູຄື ມັນປຸຂຶ້ນມາ. ຍາຍນີ້ກໍເຮັດຫຍັງເດ້ຍາຍ? 6 ໂມງແລງນະ 6 ໂມງແລງຍັງບໍ່ຢູ່ບໍ່ເຊົາຢູ່ ມາຫຼົກຫຍ້າບາດນີ້. ຖ້າຕອນກາງເວັນກໍເຮັດບໍ່ໄດ້ ມັນແດດ. ເຮັດຕອນແລງໆ ບາດນີ້ ຫຼົກຫຍ້າ ຫຼົກຫຍ້າ ຫຼົກຫຍ້າອອກ. ຫຍ້າຂຶ້ນຫຼາຍຄັກເນາະ. ນີ້ຕົ້ນຂ່າລາວອັນນີ້ ຂຽວຂະໜາດ ຕົ້ນຂ່າລາວງາມໆ. ໂອ້ ຕົ້ນຂ່າ ຝົນຕົກໃສ່ກໍຜຶກຂຶ້ນມາເລີຍ ຕົ້ນຂ່າລາວ ສອງສາມເຫງົາ. ຫົວສີໄຄຕົວນີ້ ອັນທ່ອນຫົວສີໄຄກໍໄດ້ ຊ່ຳຊິກິນ. ນີ້ກໍໄຜ່ ກໍໄຜ່ຜົວຂ້ອຍປູກຕົວນີ້ ນີ້ເປັນໜໍ່ແລ້ວຂອງລາວ ສາມໜໍ່. ຕົວນີ້ ນີ້ ຈຸພວກນີ້ມັນຍາວນະ ຕົວນີ້ເຮົາກໍພົ້ນ ຕົວນີ້ນ້ອຍມາ ໜໍ່ທີສາມ ລາວປູກເປັນນີ້ເດີ ສີມືດີຂະໜາດ. ເບິ່ງ ຊິພາມາເບິ່ງຕົ້ນໝາກຫຸ່ງກໍຫຼາຍຕົ້ນ ນີ້ຕົ້ນໝາກຫຸ່ງ ຕົ້ນໝາກຫຸ່ງ ຕົ້ນມະລະກອ ນີ້ຕົ້ນທີສອງ ໂອ້ ໃຫຍ່ບໍ່ທຸກຄົນ? ນີ້ ຕົວນີ້ແຮງໃຫຍ່ ນີ້ ມີແຕ່ຕົ້ນງາມໆ ແຕ່ວ່າໝາເຮັດ ແມ່ເອີຍ ເຫງົາພຸຂຶ້ນລະ ບໍ່ໄດ້ຂຸດດິນຖົມມັນອີກ ພໍຫົດນ້ຳແດ່ ມັນກໍພຸແດ່ ແລ້ວກໍໝາກໍມາຂວດໄກ່ນີ້ ຊິຫາແນວມາຖົມມັນເລີຍ. ໄດ້ກິນໄດ້ຕົ້ນໝາກຫຸ່ງຕົວນີ້ ນີ້ເບິ່ງທຸກຄົນ ໝາຂວດໃນບ້ານນະ ຊິເອົາດິນມາຖົມອີກ. ຕົວນີ້ຕົ້ນໝາກພິກນີ້ ໝາກພິກຂຽວອັນນີ້. ບັນຍາກາດຕອນຄ່ຳໆນີ້ເດ້ ຕົ້ນຕົວນີ້ສູງຂະໜາດ ຕົ້ນຕົວນີ້ ຕົວໜຶ່ງຫາໝາເຮັດ. ນີ້ຕົ້ນໝາກນາວ ນີ້ກໍພໍໄດ້ເກັບຢູ່ດອກ ຕົ້ນໝາກນາວ. ອັນຊ້ອນ ຊ້ອນຕົ້ນໝາກຫຸ່ງອີ່ຫຼີເນາະ. ນີ້ຕົ້ນຕົວນີ້ ອັນຊ້ອນຄັກ. ຕົວນີ້ຕົ້ນໝາກເຂືອ ຖ້າໄດ້ເປັນອັນດອກ ເຮົາກໍຊິເຈາະດອກ. ຕົ້ນໝາກເຂືອ. ບັນຍາກາດຕາມ່ວນໂລດນະ. ນີ້ຂອງແທ້ ໝາກຂະຫຍັບເປັນໝາກແລ້ວນີ້. ຕົ້ນນີ້ນ້ອຍແຕ່ເຕ້ຍໜຶ່ງ ແຕ່ວ່າເປັນຄັກນີ້. ນີ້ກໍຕົ້ນນີ້ນ້ອຍ ຖ້ວມຫົວດຽວນີ້ ເປັນໝາກ. ອັນຊ້ອນ ໂອ້ ງາມດີຄັກ. ໂອ້ ມາຂຽບແລ້ວນີ້. ນີ້ຕົ້ນຍຸ້ມ ກຳລັງຈໍໝາກ. ໂອ້ຍ ຖ້ວມຫົວຕົ້ນຍຸ້ມກັນ. ອັນນີ້ຕົ້ນໝາກພ້າວເພິ່ນນີ້ ຈັກຊິວ່າຈັກປີແລ້ວຕົ້ນໝາກພ້າວເນາະແມ່? ເປັນໝາກພ້າວເຕ້ຍແລ້ວແຫຼະນີ້ ມັນຫາກຖືກຍ້າຍຕະຫຼອດ ຍ້າຍໄປມຸມນັ້ນມຸມນີ້ຕະຫຼອດເລີຍ ເລີຍໃຫຍ່ບໍ່ເປັນຈັກເທື່ອ. ມັນກໍໄດ້ແຕ່ເຕ້ຍນີ້ແຫຼະ.